ຍດີ ປໍປຸ້ຍເອງເດີ. ມື້ນີ້ປຸ້ຍກໍໄດ້ເອົາລົດມາປ່ຽນນ້ຳມັນເຄື່ອງຢູ່ສູນໂຕໂຍຕ້າ. ພໍດີຊ່ຳຊາຖ້າລົດແລ້ວ, ປຸ້ຍຮູ້ສຶກວ່າຢາກຟັງສຽງຂອງລູກຄ້າທີ່ເຂົ້າມາໃຊ້ບໍລິການຢູ່ສູນສ້ອມແປງໂຕໂຍຕ້າ ຈະເປັນແນວໃດນັ້ນ, ດຽວເຮົາໄປເບິ່ງກັນເລີຍ. ສະບາຍດີ. ສະບາຍດີ. ໂດຍ ນ້ອງຂໍສອບຖາມແດ່ໄດ້ບໍ່? ໄດ້. ໂດຍ ນ້ອງຊື່ປໍປຸ້ຍເດີ. ພໍດີຢາກຂໍສຳພາດພວກອ້າຍສອງຄົນໜ້ອຍໜຶ່ງ. ອ້າຍຊື່ຕູ. ໂດຍ ອ້າຍເດ? ອ້າຍຊື່ໂດ. ຊື່ໂດ. ໂອ້ ມື້ນີ້ພວກອ້າຍສອງຄົນເຂົ້າມາເຮັດຫຍັງຢູ່ໃນສູນສ້ອມແປງໂຕໂຍຕ້າ? ອ້າຍເອົາລົດເຂົ້າມາເຊັກ ແລ້ວກໍປ່ຽນນ້ຳມັນເຄື່ອງນຳ. ໂອ້ ອ້າຍໂດເດ? ພໍດີອ້າຍເອົາລົດມາເຊັກຫັ້ນແຫຼະ, ເຊັກຄືກັນ ເພາະວ່າຊ່ວງນີ້ອອກວຽກຕ່າງແຂວງເລື້ອຍ. ພວກອ້າຍໃຊ້ບໍລິການສູນສ້ອມແປງໂຕໂຍຕ້າດົນແລ້ວບໍ່? ໃຊ້ຢູ່ສູນໂຕໂຍຕ້າມານີ້ 8 ປີແລ້ວເນາະ, ນັບຕັ້ງແຕ່ທີ່ອ້າຍຊື້ລົດນຳເພິ່ນມາຕັ້ງແຕ່ປີ 2017 ຈົນເທົ່າປັດຈຸບັນນີ້. ແມ່ນນະ, ເພາະວ່າອ້າຍໝັ້ນໃຈໃນເລື່ອງຂອງອາໄຫຼ່ຂອງເພິ່ນທີ່ໄດ້ມາດຕະຖານເນາະ. ຄືມາປ່ຽນຢູ່ນີ້ເນາະ ກໍຄືປ່ຽນເທື່ອໜຶ່ງນະ ກຸ້ມດົນເຕີບໃດ໋. ທີ່ສຳຄັນກໍຄືການບໍລິການຂອງເພິ່ນເນາະ. ອ້າຍໃຊ້ບໍລິການຢູ່ສູນໂຕໂຍຕ້ານີ້ປະມານ 8-9 ປີລະ, ຕັ້ງແຕ່ເຮົາອອກລົດໃໝ່ໆພຸ້ນແຫຼະ. ເຮົາໝັ້ນໃຈໃນຄຸນນະພາບເນາະ ຂອງການບໍລິການຂອງເພິ່ນ, ບໍ່ວ່າຊິເປັນເລື່ອງຂອງການມາເຊັກໄລຍະຕາມກຳນົດ, ເລື່ອງຂອງການປ່ຽນນ້ຳມັນເຄື່ອງ ຫຼືວ່າເຊັກຊ່ວງລ່າງອີ່ຫຍັງຕ່າງໆເນາະ, ແມ່ນເຮົາເອົາເຂົ້າສູນໝົດ. ລວມເຖິງການບໍລິການຂອງພະນັກງານຄືກັນ, ຍິ້ມແຍ້ມແຈ່ມໃສ, ເພິ່ນມີອາຫານຮັບຮອງ, ມີກາເຟໂນ່ນນັ້ນນີ້ເນາະ, ລົມກັນກັບເພິ່ນເລີຍນະ. ພໍດີມາເຈີອ້າຍຕູ ມານີ້ຖືວ່າຈົບວ່າຊັ້ນຊະ ໃນເລື່ອງຄຸນນະພາບ ເລື່ອງ ໂດຍ ເຫັນພວກອ້າຍສອງຄົນໃຊ້ລົດມາດົນປານນີ້ນີ້ ເຄີຍນອກໃຈໄປສູນດ້ານນອກ ແລ້ວກະເຄີຍເຈີຂອງລອກລຽນແບບ ຫຼືວ່າຂອງປອມບໍ່? ສຳລັບອ້າຍຫັ້ນ ອ້າຍເຄີຍເນາະ. ຍົກຕົວຢ່າງກໍຄືອ້າຍໄປຊື້ອັນໃສ່ກອງນ້ຳມັນເຄື່ອງເນາະ, ເວລາອ້າຍໄປໃສ່ແລ້ວເນາະ ມັນຈະເຮັດໃຫ້ນ້ຳມັນເຄື່ອງອ້າຍຫັ້ນນະ ມັນຍ້ອຍລົງເນາະ, ແລ້ວກໍເຮັດໃຫ້ລະດັບນ້ຳມັນເຄື່ອງຫັ້ນນະ ມັນຫຼຸດລົງຈາກລົດຫັ້ນນະ, ມັນກໍຈະເປັນສັ້ນໆ. ອ້າຍກໍເລີຍເອົາເຂົ້າມາສູນໂຕໂຍຕ້ານີ້ແຫຼະເນາະ, ແລ້ວກໍເລີຍຮູ້ວ່າມັນບໍ່ດີອີ່ຫຍັງຊີ້ນະ. ຫຼັງຈາກນັ້ນອ້າຍກໍບໍ່ໃຊ້ເລີຍເດ້, ອ້າຍກໍບໍ່ໄປຊື້ຢູ່ຮ້ານນອກ, ອ້າຍກໍເຂົ້າມາແຕ່ສູນນີ້ແຫຼະ ປະມານນີ້. ແມ່ນໆ ອ້າຍເຄີຍເຈີ, ອ້າຍໄປວຽກຕ່າງແຂວງ, ພໍດີມັນຮອດກຳນົດປ່ຽນນ້ຳມັນເຄື່ອງຂອງເຮົາແດ່ລະ, ກໍໄດ້ເອົາລົດເຂົ້າໄປໃນຮ້ານທີ່ວ່າຢູ່ແຂວງນັ້ນໆຫັ້ນແຫຼະ, ເພິ່ນກໍປ່ຽນໃຫ້ເຮົາເສັດສັບ. ຂີ່ລົດໄປປະມານອາທິດໜຶ່ງ ເຮົາຮູ້ສຶກວ່າອັດຕາເລັ່ງບໍ່ປົກກະຕິ, ເຮົາເລັ່ງບໍ່ໄດ້ແຮງເທົ່າເກົ່າເນາະ. ຜ່ານມາໄລຍະໜຶ່ງປະມານ 2 ອາທິດ ຮູ້ສຶກວ່າຈັກເຮົາມັນສັ່ນຫຼາຍ, ກໍເລີຍວ່າໃຫ້ຊ່າງທີ່ວ່າເຮົາສະໜິດນີ້ແຫຼະ ມາລອງເຊັກເບິ່ງ. ສຸດທ້າຍກໍບໍ່ໄປບໍ່ມາເນາະ, ກໍເລີຍວ່າເຂົ້າມາສູນ ແລ້ວກໍເຕັກນິກເພິ່ນເຊັກໃຫ້ເບິ່ງ, ປາກົດວ່າເຮົາຖືກນ້ຳມັນເຄື່ອງປອມ. ເພາະວ່າອັນນ່າ ເວລາເຮົາປ່ຽນນ້ຳມັນເຄື່ອງເນາະ ມັນຈະມີຕຸກທີ່ວ່າເພິ່ນໃຫ້ເຮົາມານຳ, ເອົາມາໃຫ້ກັບອັນນ່າຊ່າງເພິ່ນເບິ່ງ, ເພິ່ນລະວ່າ ໂອ້ຍ ເຮົາຖືກນ້ຳມັນເຄື່ອງປອມແລ້ວ, ເພາະວ່າເຮົາເບິ່ງບໍ່ອອກເນາະ, ມັນຄືກັນແຮງ ແຕ່ວ່ານ້ຳມັນເຄື່ອງທາງໃນມັນບໍ່ແມ່ນຕົວດຽວກັນ ຈັ່ງຊີ້ນະ. ໂດຍ ອ້າຍຕູກັບອ້າຍໂດນີ້ ມີຫຍັງຢາກຝາກບອກສຳລັບລູກຄ້າທີ່ກຳລັງຮັບຊົມວິດີໂອນີ້ຢູ່ບໍ່? ສຳລັບອ້າຍເນາະ ກໍຢາກຝາກເນາະ ສຳລັບຄົນທີ່ຮັກລົດຄືເຮົາເນາະ, ກະເວລາເຮົາຊິປ່ຽນຖ່າຍນ້ຳມັນເຄື່ອງ ຫຼືວ່າອາໄຫຼ່ອີ່ຫຍັງຊີ້ນະ, ເຮົາຕ້ອງເບິ່ງຮ້ານທີ່ມັນໄດ້ຄຸນນະພາບເນາະ. ບາງທີສິນຄ້າທີ່ມັນຖືກ ຫຼືວ່າລາຄາທີ່ມັນຖືກ ມັນກໍບໍ່ໄດ້ດີສະເໝີໄປເນາະ. ເພາະສະນັ້ນແລ້ວນະ ເຮົາຈຶ່ງເລືອກສູນທີ່ມັນໄດ້ມາດຕະຖານເນາະ, ກໍຄືສູນໂຕໂຍຕ້າ ຫຼືວ່າຕົວແທນຈຳໜ່າຍຂອງເພິ່ນ. ກໍເລີຍຝາກສູນໂຕໂຍຕ້າຂອງເຮົານີ້ແຫຼະເນາະ, ເພາະວ່າອ້າຍກໍໝັ້ນໃຈມາໃຊ້ບໍລິການຕະຫຼອດຈັ່ງຊີ້ນະ. ໂດຍ ຫຼັກໆແລ້ວກໍຄືກັບອ້າຍຕູວ່ານັ້ນແຫຼະເນາະ, ໂຟກັສເລື່ອງຄຸນນະພາບເປັນຫຼັກ. ຖືວ່າມື້ນີ້ອ້າຍຕູກັບອ້າຍໂດນີ້ໃຫ້ຂໍ້ມູນທີ່ດີຫຼາຍ. ຕ້ອງຂອບໃຈພວກອ້າຍຫຼາຍໆເດີ ທີ່ໃຫ້ນ້ອງສຳພາດ. ໂດຍ ພໍດີເມື່ອກີ້ແອບເຫັນນ້ອງຄົນໜຶ່ງແອບໆເບິ່ງເຮົາ, ດຽວເຮົາຈະຂໍໄປສຳພາດນ້ອງເພິ່ນຕໍ່. ສະບາຍດີ. ໂດຍ ພໍດີເອື້ອຍຢາກຂໍສຳພາດໜ້ອຍໜຶ່ງກ່ຽວກັບປະສົບການການນຳລົດມາສ້ອມແປງຢູ່ສູນບໍລິການຂອງໂຕໂຍຕ້າ. ນ້ອງສະດວກ? ໂດຍ ໄດ້. ດຽວເອື້ອຍຂໍນັ່ງທາງຂ້າງເດີ. ໂດຍ ເອື້ອຍຊື່ປໍປຸ້ຍເດີ. ນ້ອງຊື່ຫຍັງ? ນ້ອງຊື່ຈອນນີ. ໂດຍ ນ້ອງຈອນນີເອົາລົດມາໃຊ້ບໍລິການຫຍັງມື້ນີ້? ມື້ນີ້ລົດຄົບໄລຍະ ລາວກໍເລີຍເອົາລົດມາເຊັກ. ປົກກະຕິນີ້ນ້ອງໄດ້ເອົາລົດເຂົ້າມາສູນສ້ອມແປງຂອງໂຕໂຍຕ້າເປັນປະຈຳບໍ່? ແລ້ວເປັນຫຍັງຈຶ່ງເລືອກເຂົ້າມາໃຊ້ບໍລິການຢູ່ນີ້? ນ້ອງໃຊ້ມານີ້ກະ 3 ປີແລ້ວເດ້. ຄົນຢູ່ເຮືອນກໍໃຊ້ໂຕໂຍຕ້າເບິດແມ່ນ. ແປວ່າໃຊ້ໂຕໂຍຕ້າເບິດຄອບຄົວເລີຍ? ແມ່ນ, ອີ່ພໍ່ອີ່ແມ່ກະ ອ້າຍເອື້ອຍນ້ອງກໍພາກັນໃຊ້ໂຕໂຍຕ້າໝົດເລີຍ. ແມ່ນ. ເຫັນໃຊ້ມາ 3 ປີຈັ່ງຊີ້ນີ້ ເຄີຍບໍ່? ເຄີຍແບບນອກໃຈໄປໃຊ້ບໍລິການຢູ່ສູນນອກ ແລ້ວເຈີຂອງປອມ ຂອງລອກລຽນແບບ? ສຳລັບນ້ອງຫັ້ນ ນ້ອງບໍ່ມີປະສົບການໂດຍຕົງເນາະ, ແຕ່ວ່າອີ່ພໍ່ເຄີຍເລົ່າຕອນເພິ່ນໄປຕ່າງແຂວງ ແຕ່ກີ້ດອກ, ເພິ່ນໄປຕ່າງແຂວງ ແລ້ວເພິ່ນກໍວ່າໝໍ້ນ້ຳຫັ້ນເນາະ ມັນແຫ້ງ, ໂດຍ ແລ້ວເພິ່ນກໍຊື້ຢູ່ຫັ້ນເລີຍ, ແລ້ວເພິ່ນກໍເຕີມຢູ່ຮ້ານນັ້ນ ຕ່າງແຂວງຫັ້ນແຫຼະທີ່ລາວໄປ. ຈົນລາວກັບມາເຮືອນພີ້ ລາວຈຶ່ງຮູ້ສຶກວ່າ ລະບົບຫຼໍ່ເຢັນຂອງລົດມັນເລີ່ມມີບັນຫາ, ແລ້ວລາວກໍຮີບເຂົ້າມາສູນບໍລິການໂຕໂຍຕ້າ ເພິ່ນມາເຊັກເບິ່ງ, ເພິ່ນຈຶ່ງຮູ້ວ່ານ້ຳຢາທີ່ເຕີມນັ້ນບໍ່ໄດ້ມາດຕະຖານຕາມໂຮງງານເພິ່ນກຳນົດ. ສຸດທ້າຍນີ້ ນ້ອງຢາກຈະຝາກບອກຫຍັງກັບລູກຄ້າທີ່ກຳລັງຮັບຊົມວິດີໂອນີ້ຢູ່? ກະນ້ອງແນະນຳທຸກຄົນເລີຍວ່າ ກ່ອນເຮົາຊິຄິດຊື້ ຫຼືວ່າໃຊ້ບໍລິການຢູ່ໃສຫັ້ນນະ ກະຢາກໃຫ້ເລືອກບ່ອນທີ່ເຮັດໃຫ້ຮູ້ສຶກວ່າຕົວເອງໝັ້ນໃຈ ແລະ ຕ້ອງມີມາດຕະຖານພ້ອມທີ່ສຳຄັນ. ອັນນີ້ຢາກໃຫ້ທຸກຄົນຄິດ ແລ້ວກະ ໃສ່ໃຈຫຼາຍໆ ໂດຍສະເພາະກະສູນໂຕໂຍຕ້າເຮົານີ້ເນາະ ກະໄດ້ ຮ້ານທີ່ເປັນຕົວແທນຂອງໂຕໂຍຕ້າ ແມ່ນ ໂດຍຕົງເນາະ. ແມ່ນ. ໂດຍ ຂອບໃຈນ້ອງຈອນນີ້ຫຼາຍໆເດີ. ໂດຍ ຂອບໃຈ. ຂອບໃຈ. ໝາຍເລກທະບຽນ